ນີ້ແມ່ນຜູ້ທີ່ຄົ້ນພົບຖ້ຳງົວເປັນຄົນທຳອິດ ທີ່ເພິ່ນຂຶ້ນໄປສຳຫຼວດເຫັນ ທີ່ເພິ່ນຍັງແຂງແຮງດີຢູ່. ສຳລັບໃຜທີ່ຢາກມາເບິ່ງຕົວຈິງກໍມາເບິ່ງໄດ້ ຢູ່ບ້ານ ຊຽງແຫວນ ຊຽງແຫວນ. ເຂົ້າໄປ ນີ້ໄດ້ ເລົ່າຄວາມເປັນມາ ອັນຖ້ຳເປັນຈັ່ງໃດ? ຖ້ຳນີ້ແຫຼະ ມັນ ແຕ່ກີ້ມັນ ເຖົ້າແກ່ພໍ່ແມ່ອ້າຍນ້ອງບໍ່ຮູ້ທາງຂຶ້ນ. ໂອ້ ເຫັນຢູ່ປາກຖ້ຳມາຂຶ້ນ ບໍ່ມີປັນຍາ. ເຫັນຂ້າງນີ້ຂ້າງນີ້ ເຄິ່ງກາງມັນມີກົກຊຳພໍມາບັງເດ້. ໂອ້ ອັດປາກຖ້ຳນະ. ຂ້ອຍບັງເອີນໃນໃຈລະ ບ້າ ນ້ອງກາງຄືນລະ ບ້າ ບັງເອີນ ແມ່ເອີຍ ຂ້ອຍຊິໄປຊອກເພິ່ນມາໃສ່ນາເນາະ ນາມັນບໍ່ແລະ ມັນບໍ່ງາມຫັ້ນນະ. ຊອກວິທີຂຶ້ນ ຂຶ້ນພຸ້ນ ປີນຫຼັງຄາ ບໍ່ເຫັນຮູຊ້ຳອີກ. ເຫັນ ເຂົ້າໄປຮູຄົດ ນ້ອງບອກ ໂອ້ ຖືໂຄມໄປພ້ອມ. ເຂົ້າທາງຫງາຍເລີຍ ເຂົ້າທາງຫງາຍເນາະ. ແມ່ນລະ ມັນຄົດນີ້ກໍຄ່ອຍຊ້ຽນໄປຊ້ຽນໄປ ໂອໂລເພມີແຮງແລ້ວ ສ່ອງເບິ່ງ ແປງໂຄມສ່ອງເບິ່ງ ມືດຈຶບ ກະຢ່າ ແມ່ນາວເຕັງ ກະຢ່າມັນ ຂໍໂທດ. ໂອ້ ເຂົ້າໄປການເບິ່ງ ໂອ້ ແປກແຫຼະ ບ່ອນນັ້ນບ່ອນນີ້ ຊອກເບິ່ງແຕ່ລະຈອກແຕ່ລະແຈ ມັນມີຖ້ວຍ ແລ້ວກໍມີຫຼັງຄັງ ອ່າງຕ່ຳອ່າງສູງ. ຖ້ວຍດິນກໍມີຕິ? ມີ. ຈັກໄປໃສໝົດ ມັນເຫ່ຍຫຼາຍແລ້ວ ເຂົ້າໄປກໍເຫັນງາວ ໜໍ່ແຮດ. ໂອ້ ຊ້າງ ຊ້າງ ຢູ່ໃນມີຄອງຢູ່. ຄືວ່າແຕ່ກ່ອນເຈົ້າເຫັນ ແຕ່ກ່ອນເນາະ. ແມ່ນແຫຼະ. ໂອ້ ທາງເຂົ້າມັນບໍ່ລົມມາທັບໄປໂລດ. ອອກມາບັດນີ້ ອອກມາ ມາວັດນີ້ ຍາພໍ່ເຂົາເຫັນພະແລ້ວ ບໍ່ເຊື່ອມຶງດອກ. ເຊື່ອຢາ ຂ້ອຍຊິຂຶ້ນເອົາມາໃຫ້ເບິ່ງ. ຂຶ້ນຄໍມາແລ້ວນີ້ ນີ້ເດ້ ໂອ້ ແມ່ນແທ້ເນາະ. ເອົາຄູບາອາຈານຂຶ້ນໄປກໍແມ່ນແທ້ ຕົວຈິງແທ້ ໝົດບ້ານພ້ອມດຽວເຮັດຄັນໄດ ໃນບ້ານນະ. ປົກປັກຮັກສາໄວ້ຄູ່ມື້ນີ້ນະ ຕໍ່ຈາກຫັ້ນກໍດີເຮັດ ຄັນໄດໄມ້ກໍບໍ່ຄັກ ພໍດີພວກວັດທະນະທຳເພິ່ນໄດ້ເຮັດຄັນໄດປູນໃຫ້. ໂອ້ ຂໍອູ່ນີ້ ປະຫວັດຜູ້ຂ້າກໍມີເດ້. ໂອ້ ພະ ຄັນວ່າ ທີ່ເຫັນ ພະກັງ ພະທີ່ເຫັນຢູ່ໃນຖ້ຳຫັ້ນເນາະ. ເອົາ ຂອບ ຮອດເລີຍ ເອົາ ຂອບໃຈຫຼາຍເດີ ສຳລັບໃຫ້ຄວາມຮູ້ກ່ຽວກັບຖ້ຳ ແມ່ນແຫຼະ ທີ່ໄດ້ຂຶ້ນເບິ່ງມື້ນີ້. ກໍມີເດ້ ມີຫຼາຍ ມີຫຼາຍຢູ່ແຖວນີ້. ແມ່ນໆ ມີຖ້ຳ ຖ້ຳໜຶ່ງອີກ ເຂົ້າໄປ ທາງນີ້ກໍມີອີກຖ້ຳ ຫຼາຍອີກ ເຂົ້າໄປ. ສະບາຍດີ ຕອນນີ້ເຮົາກຳລັງຢູ່ບ້ານຊຽງແຫວນ ເຮົາກຳລັງຊິຂຶ້ນຖ້ຳງົວ. ຖ້ຳງົວນີ້ກໍຖືວ່າແບບມີຄວາມເກົ່າແກ່ ແລະກໍມີຕຳນານເລົ່າຂານຫຼາຍຢ່າງຢູ່ພາຍໃນຖ້ຳຫັ້ນ. ເບິ່ງເຮົາຊິຂຶ້ນໄປວ່າພາຍໃນຖ້ຳມັນຊິມີຫຍັງແດ່. ເຮົາມາຕິດຕາມຊົມກັນວ່າຊິມີຫຍັງແດ່. ນີ້ແມ່ນທາງຂຶ້ນຖ້ຳມັນ. ນີ້ແມ່ນບັນຍາກາດ ທາງຂຶ້ນຖ້ຳກໍຈະໄດ້ຂ້າມຂົວໄປ. ເຮົາໄປເບິ່ງວ່າຕຳນານຖ້ຳນີ້ເປັນຫຍັງ ເປັນວ່າ ຄ່ອຍວ່າເປັນຈັ່ງຕັ້ງຊື່ວ່າຖ້ຳງົວ ຊິມີຄວາມເປັນມາແນວໃດ. ບັນຍາກາດອ້ອມຮອບກໍດ້ວຍທິວທັດທຳມະຊາດທີ່ງາມຫຼາຍ. ເຮົາຂຶ້ນໄປເບິ່ງກັນເລີຍ. ຄັນໄດຂຶ້ນຖ້ຳ ໂອ້ ກໍຈະມີຢູ່ສາມຊ່ວງຄັນໄດ. ທາງຂຶ້ນ ໂອ້ ໝໍນ້ອຍໆນີ້ຂຶ້ນເກັ່ງແທ້. ຈັບດີໆເດີ. ເກັ່ງໆ ເກັ່ງໆ ຄົນນ້ອຍນີ້ ສູງເຕີບເນາະ. ທາງຂຶ້ນ. ມາເລີຍ ມາຮັກສາມາໄດ້. ມາຮັກສາມາເດີ. ເມື່ອຍໄດ໋. ວ້າ ເດັກນ້ອຍນີ້ເກັ່ງອີ່ຫຼີເວີຍ. ແມ່ກໍຍັງເມື່ອຍລະ ລູກຍັງບໍ່ເມື່ອຍ. ໂອ້ ເດັກນ້ອຍນີ້ບໍ່ຢ້ານເລີຍເນາະ. ມາອີກເພາະກ່ອນ. ແມ່ນ ລະເວີຍ ຄ່ອຍເດີ. ທາງເຂົ້າປາກຖ້ຳ. ແມ່ຢາກເຊົາ ສົມໃຫ້ເຊົາ. ແມ່ຢ້ານຕົກ ແມ່ກໍຈັບແລ້ວເນາະ. ຈັບມາ. ໄຕ້ໄຟບໍ່? ໄຕ້ໄຟບໍ່? ຈັ່ງໃດ ເພິ່ນໄຕ້ໄຟບໍ່? ເພິ່ນໄຕ້ແລ້ວ. ອັນນີ້ ປົດເກີບວ່າ ວ້າຍ ທາງເຂົ້າປາກຖ້ຳ ກໍ ໃຫ້ເຂົາມາເອົາ ຢ້ານບໍ່ນັ້ນເດ້ ເບິ່ງບໍ່ລອດເດ້. ທາງເຂົ້າປາກຖ້ຳນີ້ກໍຈະບໍ່ກວ້າງປານໃດ ປະມານຫຼົມໄດ້ຕົວຄົນ ເຮົາກໍໄປຫຼົມຕົວຄົນລອດເຂົ້າໄປ ເບິ່ງທາງໃນຊິກວ້າງສ່ຳໃດ. ເຂົ້າມາທາງດ້ານໃນ ໂອ້ ກວ້າງຂະໜາດເລີຍ. ເຂົ້າມາທາງດ້ານໃນ ຈະເປັນຫີນຍ້ອຍ ງາມໆເລີຍ. ໂອ້ ເປັນຖ້ຳທີ່ໜ້າອັດສະຈັນແຫ່ງໜຶ່ງ. ມີໂຕເຈຍ ເຂົ້າມາດ້ານໃນນີ້ອາກາດຈະໂລ່ງ ອາກາດຈະບໍ່ຮ້ອນ ຖືວ່າອາກາດເຢັນຫຼາຍຢູ່ໃນ. ໂອ້ ຫີນຍ້ອຍງາມອີ່ຫຼີ. ເຂົ້າມາທາງດ້ານໃນກໍຈະມີພະພຸດທະຮູບໃຫ້ເຮົາກາບບູຊາ. ຕາມການບອກເລົ່າຂອງປູ່ຍ່າຕາຍາຍ ແລະ ໄດ້ເລົ່າຕໍ່ໆກັນມາຈາກຫຼາຍລຸ້ນຄົນ, ເຊິ່ງຕຳນານໄດ້ກ່າວໄວ້ວ່າ ດົນນານມາແລ້ວ ຍາມທ່ຽງຄືນຂອງວັນສິນດັບ ແຮມ 15 ຄ່ຳ ຈະໄດ້ຍິນສຽງຂອງງົວ. ງົວດັ່ງກ່າວຊື່ວ່າ ສຸພາລາດ ຮ້ອງອອກມາຈາກຖ້ຳ. ສິ່ງທີ່ປະຫຼາດ ແລະ ມີຄວາມເຂັດຢຳທີ່ຄົນສະໄໝນັ້ນນັບຖືແມ່ນ ຖ້າໄດ້ຍິນສຽງງົວຮ້ອງຢູ່ບ່ອນຕ່ຳຂອງໜ້າຜາດ່າງ ແມ່ນມີຊາວບ້ານໜອງອັ້ນ ປັດຈຸບັນແມ່ນບ້ານຊຽງແຫວນ ເສຍຊີວິດ. ຖ້າໄດ້ຍິນສຽງງົວຮ້ອງຢູ່ບ່ອນສູງຂອງໜ້າຜາດ່າງ ແມ່ນມີຊາວບ້ານໃກ້ຄຽງເສຍຊີວິດ. ໃນປີ 2005 ພໍ່ເຖົ້າສາລີ ອາຍຸ 66 ປີ ທີ່ເປັນຜູ້ທຳອິດທີ່ຂຶ້ນ ແລະ ເຂົ້າໄປໃນ ໂພງຂອງຖ້ຳກວນງົວ ຜູ້ກ່ຽວຂຶ້ນໄປຊອກຫາຂີ້ເຈຍໄປໃສ່ນາ. ເມື່ອເຂົ້າໄປໃນໂພງຖ້ຳ ກໍໄດ້ເຫັນພະພຸດທະຮູບໄມ້ຈັນຫອມໜຶ່ງອົງ ສູງປະມານ 70 ຊັງຕີແມັດ, ຖ້ວຍດິນບູຮານສອງໃບ, ກ້ອນດິນຈີ່ບູຮານໜຶ່ງກ້ອນ ແລະ ເສດໄຫບູຮານແຕກຈຳນວນໜຶ່ງ. ຜູ້ກ່ຽວຈຶ່ງໄດ້ມາບອກ ຍາພໍ່ບຸນຊູ ອະທິການວັດສີຊົມຊື່ນ ແລະ ເຖົ້າແກ່ບ້ານຊຽງແຫວນເພື່ອຮັບຮູ້. ຫຼັງຈາກສາບຄືແນວນັ້ນ, ຍາພໍ່ບຸນຊູກໍໄດ້ນຳພາອອກຕົນຍາດໂຍມພາຍໃນບ້ານຊຽງແຫວນ ກໍ່ສ້າງຂັ້ນໄດຂຶ້ນໄປເບິ່ງ ແລະ ທຳພິທີສັກກາລະບູຊາ. ນັບແຕ່ນັ້ນມາປະມານ 2 ປີກວ່າ, ຊາວບ້ານໄດ້ພົບເຫັນພະພຸດທະຮູບໄມ້ຈັນຫອມອົງນັ້ນກາຍເປັນກອງຝຸ່ນ. ຊາວບ້ານເຊື່ອວ່າເຫດການນີ້ມັນໄດ້ເກີດຂຶ້ນຍາມກາງຄືນ, ເພາະຊາວບ້ານພົບເຫັນກອງຝຸ່ນດັ່ງກ່າວຍາມກາງເວັນ ຕອນທີ່ເຂົາເຈົ້າຂຶ້ນໄປສັກກາລະບູຊາ. ເຖິງຢ່າງໃດກໍຕາມ, ຊາວບ້ານ ແລະ ພຸດທະສານິກະຊົນກໍສືບຕໍ່ກາບໄຫວ້ ແລະ ສັກກາລະບູຊາມາຕະຫຼອດຮອດປັດຈຸບັນ. ເວລາຜ່ານໄປຫຼາຍປີ, ຂັ້ນໄດໄມ້ສ້າງຂຶ້ນກໍໄດ້ເພພັງລົງ, ເຊິ່ງບໍ່ຮັບປະກັນຄວາມປອດໄພໃຫ້ຜູ້ໄປຢ້ຽມຢາມ. ດ້ວຍເຫດນີ້, ໃນປີ 2018 ອຳນາດການປົກຄອງທ້ອງຖິ່ນ ແລະ ການຈັດຕັ້ງບ້ານຊຽງແຫວນ ຈຶ່ງໄດ້ຂໍການຊ່ວຍເຫຼືອຈາກໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວຂັ້ນສູນກາງ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ເພື່ອກໍ່ສ້າງຂັ້ນໄດເບຕົງເສີມເຫຼັກ ຍາວ 30 ແມັດ, ກວ້າງ 1.35 ຊັງຕີແມັດ ແລະ ຂົວອູ່ຍາວ 60 ແມັດ. ເຂົ້າໄປເບິ່ງບັນຍາກາດທາງໃນແລ້ວກໍມີຄວາມງົດງາມຫຼາຍ ແລ້ວກໍມີຫີນຍ້ອຍປົ່ງອອກມາ, ໜ້າຈະໃຊ້ເວລາຫຼາຍຢູ່ ຫຼາຍພັນປີ ເພື່ອທີ່ຈະໄດ້ຫີນປົ່ງຍ້ອຍອອກມາ. ຖືວ່າເປັນຖ້ຳທຳມະຊາດແຫ່ງໜຶ່ງທີ່ຄວນມາທ່ຽວ ເພາະວ່າທາງໃນງົດງາມຫຼາຍ ແລ້ວກະມີຄວາມເປັນທຳມະຊາດ. ສຳລັບໃຜມີໂອກາດກໍມາທ່ຽວມາຊົມໄດ້. ທາງໃນຖືວ່າອາກາດໂລ່ງເຢັນບໍ່ອັບ. ສຳລັບຄລິບນີ້ກໍສະບາຍດີ.